ແລັບທີຫົກເນາະ ເຮັດຢູ່ສາມບ່ອນ. ໜຶ່ງ ປ່ຽນພາສເວີດບ່ອນແອັດມິນິສເຕຣຊັນເປັນຊິສໂກ້ ສອງ SSID ເປັນ WRS1 ສາມ ແມ່ນໃສ່ພາສເວີດເປັນເວັບ ໂດຍໃສ່ຄີແມ່ນ 123456789 0 ນະ. ຈາກນັ້ນແມ່ນເຊື່ອມຕໍ່ໄວເລສໝົດນີ້. ເຂົ້າມາທຳອິດ ເຮົາໄປປ່ຽນພາສເວີດກ່ອນກໍໄດ້ເນາະ ຊິສໂກ້ ນີ້ກໍຊິສໂກ້ ກົດເຊບ. ຕໍ່ມາ ໄວເລສເນາະ ໄວເລສເນັດເວີກ ຫຼືວ່າ SSID ນີ້ໃຫ້ເປັນ WRS1 ກົດເຊບ. ຕໍ່ໄປ ໄວເລສຊີຄິວຣິຕີ ໃຫ້ເລືອກເປັນເວັບ ບ່ອນເວັບນີ້ໃຫ້ໃສ່ຄີຂອງມັນແມ່ນ 123456789 0 ແລ້ວກົດເຊບ. ຫຼັງຈາກນັ້ນໃຫ້ມາເຊື່ອມໄວເລສໜຶ່ງກັບໄວເລສສອງນີ້ ໄວເລສໜຶ່ງເຂົ້າໄປເຊື່ອມເດັສທັອບ PC ໄວເລສ ກົດຄອນເນັກ ແລ້ວກໍຄອນເນັກອີກເທື່ອເນາະ ໃສ່ພາສເວີດຂອງມັນ 0 ຕົວນີ້ຄືກັນ. ຄອນເນັກ ຄີພາສເວີດເນາະ. 100.